ສະບາຍດີ ທັກທາຍສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈິດສະຕູດິໂອຄືເກົ່າພີ່ນ້ອງ. ມື້ນີ້ບ່າວຈິດກະຊິພາທຸກຄົນມາເລາະເບິ່ງພາບບັນຍາກາດຢູ່ທີ່ຕະຫຼາດນັດບ້ານບໍ່ຫີນກາວ ເມືອງຈຳພອນ ແຂວງສະຫວັນນະເຂດພີ່ນ້ອງ. ມາເບິ່ງອາຫານການກິນ ຫຼືວ່າປະເພດອາຫານພີ່ນ້ອງ ກະມີຫຼາກຫຼາຍປະເພດ ປາກະມີຫຼາຍພີ່ນ້ອງ. ດຽວເຮົາມາເບິ່ງພາບບັນຍາກາດທາງໃນພ້ອມໆກັນເລີຍພີ່ນ້ອງ. ກ່ອນຊິໄປຕິດຕາມຮັບຊົມ ກະຢ່າລືມກົດ Subscribe ກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ບ່າວຈິດໄດ້ເຮັດຄລິບຕໍ່ໄປພີ່ນ້ອງ. ກະມີຫຼາກຫຼາຍພີ່ນ້ອງ ບໍ່ວ່າຊິເປັນເຄື່ອງປຸງແຕ່ງອາຫານພີ່ນ້ອງ ຢູ່ທີ່ຝັ່ງລາວພີ່ນ້ອງ. ນີ້ກະຈະແມ່ນຮ້ານຂາຍຈານ ຂາຍລູກຊີ້ນ ຮອດດອກ ທາງຝັ່ງລາວເຂົາເອີ້ນຮອດດອກພີ່ນ້ອງ. ລູກຊີ້ນ ຈານ ທາງນີ້ກໍຈະແມ່ນລູກສາວພີ່ນ້ອງ ສຽບຈານ. ຄົນກໍຊິຫຼາຍໆ ພີ່ນ້ອງເອີຍ ເພາະວ່າຕະຫຼາດຈະເປີດແຕ່ວັນອາທິດພີ່ນ້ອງ. ຄົນກໍຈະເຂົ້າໄປຊອກຢູ່ຫາກິນພີ່ນ້ອງ ຊອກຊື້ຂອງຢູ່ຂອງກິນ. ເປັດກໍມີ ໝາກລຳໄຍກໍມີ ມີຫຼາກຫຼາຍພີ່ນ້ອງ. ເປັດ ຈະແມ່ນເປັດໄຂ່ ເປັດກ້າ ໄກ່ກໍມີພີ່ນ້ອງ. ກະຕິບເຂົ້າ ກະຕິບເຂົ້າສ່ວນຫຼາຍກໍຈະມີແຕ່ວັນອາທິດພີ່ນ້ອງ ເຂົາມາຂາຍສຳລັບຕິບເຂົ້າ. ອັນນີ້ກໍຈະແມ່ນໜໍ່ໄມ້ໄລ່ພີ່ນ້ອງ. ພີ່ນ້ອງທາງຝັ່ງລາວກໍມັກໜໍ່ໄມ້ໄລ່ພີ່ນ້ອງ ເພາະວ່າເຂົາເຈົ້າມັກເອົາໄປແກງ ສະເພາະໄມ້ໄລ່ ໜໍ່ໄມ້ໄລ່ເນາະ. ຫຼາຍໆຄົນກໍຢາກໄດ້ ຄັນມາສວຍໆກໍຊິບໍ່ທັນພີ່ນ້ອງ ເພາະວ່າໃຜມາແຕ່ເຊົ້າກໍຊິໄດ້ສະເພາະໄມ້ໄລ່. ດຽວມາທາງຊ້າຍນີ້ກໍຈະແມ່ນໄຂ່ນົກພີ່ນ້ອງ ຈະແມ່ນໄຂ່ນົກກະທາ ໄຂ່ນົກກະທາ. ຄົນກະຊິຫຼາຍໆແດ່ພີ່ນ້ອງ ເພາະວ່າຕະຫຼາດເຂົາເຈົ້າກະຊິເປີດແຕ່ວັນອາທິດພີ່ນ້ອງ ກັບວັນພະຫັດ. ອັນນີ້ກໍຈະແມ່ນຮ້ານຂາຍເຂົ້າປຸ້ນນ້ຳຫວານ. ທາງລູກຄ້າເພິ່ນກໍຊິຫຼາຍໆແດ່ພີ່ນ້ອງ ເພາະວ່າແຕ່ລະທິດ ທິດໜຶ່ງຈະເປີດແຕ່ສອງເທື່ອ. ນີ້ຈະຮ້ານເຂົ້າໜົມຄົກສາວບີ ເຂົ້າໜົມຄົກສາວບີກັບສາວກົບ. ເຂົ້າໜົມຄົກກະເຮັດຫຼາຍພີ່ນ້ອງ ແຕ່ວ່າກະບໍ່ພໍກັນ ແຕ່ລະມື້ມາຂາຍພີ່ນ້ອງ ກະຊິບໍ່ພໍກັນ ເພາະວ່າລູກຄ້າເພິ່ນຫຼາຍ ເພາະວ່າມີສັ່ງທາງນອກແດ່ ເຂົາເຈົ້າມາເລາະຕະຫຼາດ ເຂົາເຈົ້າກໍຊື້ ກະຊິບໍ່ພໍກັນ. ສຳລັບຮ້ານເຂົ້າໜົມຄົກສາວບີກັບສາວກົບ ທີ່ຈິງສາວບີເພິ່ນກະຊິເຂີນໆແດ່ ເພິ່ນເພາະວ່າເພິ່ນອາຍກ້ອງ. ຂ້າມມາທາງນີ້ກະຊິແມ່ນສົ້ມປາພີ່ນ້ອງ ສ່ວນຫຼາຍກະເຂົາເຈົ້າຊິເຮັດເປັນສົ້ມປາຕອງພີ່ນ້ອງ ສົ້ມປາຕອງ ເພາະວ່າປາຕອງເຂົາເຈົ້າກະຫຼາຍພີ່ນ້ອງ ເຂົາເຈົ້າເອົາມາຂາຍກະຊິມີຫຼາຍ. ອັນນີ້ຈະແມ່ນໝາກພີ່ນ້ອງ ແລ້ວກະສອງເຖົ້ານີ້ກະຂາຍໝາກ ຂາຍໝາກຂຽວແຫ້ງ ໝາກແຫ້ງ ກະຊິມີໝາກຖົ່ວ ແລ້ວກະຫວາຍ ຫວາຍເພິ່ນກໍເອົາມາຂາຍພີ່ນ້ອງ ສອງເຖົ້າເພິ່ນເອົາມາຂາຍ. ທາງຟາກເບື້ອງນີ້ກະຊິເປັນປາ ເປັນສົ້ມປາ. ທາງຂ້າງນີ້ກະຊິ ສ່ວນຫຼາຍກະຊິມີແຕ່ຂາຍປາພີ່ນ້ອງ ປາຕອງ ສົ້ມປາ. ນີ້ຈະມີປາຕອງໃຫຍ່ພີ່ນ້ອງ ປາຕອງຖືວ່າໃຫຍ່ແຫຼະ ເພາະວ່າມັນມີດາວເນາະ ປາຕ ສົ້ມກໍມີ. ສຳລັບມື້ນີ້ກໍຄືບໍ່ເຫັນປາປີ້ງພີ່ນ້ອງ. ແຕ່ລະມື້ບ່າວຈິດລົງໄປຖ່າຍກໍສ່ວນຫຼາຍກໍປາປີ້ງ, ມື້ນີ້ບໍ່ມີປາປີ້ງພີ່ນ້ອງ. ມີແຕ່ປາສົດກັບສົ້ມປາ ຫຼາກຫຼາຍຢ່າງພີ່ນ້ອງ. ສະເພາະຕະຫຼາດນັດບ້ານບໍ່ຫີນກາງ ເມືອງຈຳພອນ ແຂວງສະຫວັນນະເຂດ. ປະເພດປາຊິມີຫຼາຍເນາະ ເພາະວ່າລະດູຍາມນີ້ກໍຈະແມ່ນລະດູຝົນພີ່ນ້ອງ. ເພາະວ່ານ້ຳມາຫຼາຍ ປາກໍຂຶ້ນມາພີ່ນ້ອງ. ເຂົາເຈົ້າກໍໄປຫາກໍໄດ້ຫຼາຍພີ່ນ້ອງ ຫຼາຍສົມຄວນ. ທາງເອື້ອຍເພິ່ນນີ້ກໍຍັງເລາະ ຍັງບໍ່ທັນໄດ້ຫຍັງເພິ່ນວ່າ. ອັນນີ້ຈະແມ່ນຜັກບົ່ວ ຜັກບົ່ວຫົວແດງ ຈະມີໝາກແຕງແດ່ພີ່ນ້ອງ. ທາງເອື້ອຍເພິ່ນນີ້ກໍຂາຍອັນ ອົ່ວເຄື່ອງ ອົ່ວຫວານ. ບ່າວຈິດກໍຊ່ວຍອຸດໜູນເພິ່ນ 20,000 ພີ່ນ້ອງ ອົ່ວຫວານກັບອົ່ວເຄື່ອງ. ກະເພິ່ນວ່າແຊບຫຼາຍພີ່ນ້ອງ, ບ່າວຈິດກະຊື້ມາຊີມເບິ່ງ. ຕອນນີ້ກະຈະແມ່ນເປັນໝາກຖົ່ວດິນ ກະຫຼ່ຳປີ, ທາງສາວເພິ່ນຂາຍໝາກແຕງ ກະຊິມີຫຼາກຫຼາຍພີ່ນ້ອງ ເພາະວ່າອາຫານທາງຝັ່ງລາວກະຊິມີຫຼາຍ. ເອົາພີ່ນ້ອງ ສຳລັບຄລິບນີ້ກະຊິຂໍຈົບສ່ຳນີ້ກ່ອນພີ່ນ້ອງ ພົບກັນໃໝ່ຄລິບໜ້າພີ່ນ້ອງ ສະບາຍດີ.